ສະບາຍດີປ້າລຸງ ຮອບເຊົ້າໆເນາະ ຫຼັງຈາກເຂົ້າມາ ມາເປີດໜ້າບ້ານ ມາຊິລ້າງລົດ. ຫຶ? ເຮັດເປັນບໍ່? ເປີດໜ້າບ້ານນີ້ ຈະໃຫ້ໄດ້ຕາຍບໍ່ ຫຼືເປັນຈັ່ງໃດ? ເຮັດເປັນບໍ່? ຫຶ? ໂອ້ຍ ຊ່າງໃຫຍ່ເອີຍ ເບິ່ງເຮັດນີ້ ຊ່າງບໍ່ຄືເອີຍ ເບິ່ງ ມັນເປັນຈັ່ງໃດ ຜູ້ມັນໝຸ່ນໝົດແລ້ວ ຜູ້ອອກ. ນັ້ນຄົນເຂົາເປັນ ເຂົາເຮັດບໍ່ໄດ້ຍາກ. ເອົາຫັ້ນ ໄດ້ບໍ່? ຊິມາອ້ອຍຈັກ ມັນຊິໄດ້ບໍ່? ເປີດສາມສີ່ເທື່ອ ຖາມຍາຍວ່ານ້ຳລົງ ເຂົາວ່າ ຈັກມາອ້ອຍຄຸໜຶ່ງພຸ້ນແຫຼະວານນີ້ນະ. ນີ້ ນ້ອງມົດມາອ້ອຍລົງນີ້ ຖອກລົງນີ້ ນີ້ຍາຍ ເຮົາມາຖອກລົງນີ້ແຫຼະເຮົານະ ນີ້ເຮົາມາຖອກລົງເຕັ້ນນີ້ ຄຸໜຶ່ງນີ້ ເຮັດຈັ່ງໃດກໍບໍ່ຂຶ້ນ ກໍລະຢ່າຊະ. ບໍ່ແມ່ນແນວມັນຕົວນະ ນີ້ ແຊບອັນນີ້ ຈັບກ້ອງເປັນຢູ່? ບໍ່ເປັນ. ເປັນຫຍັງຊິບໍ່ເປັນ ມາຢືນນີ້ ມາ ເດດິ ປ້ານີ້ ເບິ່ງ ຈັບຊີ້ເດີ ນີ້ເອົາເດີ ໃຫ້ເຫັນທຸກຄົນເດີ ຢ່າສັ່ນແຮງເດີ ຄ່ອຍໆ ນີ້ ເປັນຈັ່ງໃດ? ຖ້າເພັນໄດ້ໝົດ ເຫັນ ຢ່າສັ່ນແຮງເດີ ເພາະວ່າທັບຊາຍ ທັບຊາຍໄວ້ ເຫັນທຸກຄົນເດີ. ເຫັນຢູ່ດອກ ທີ່ແມ່ຍັງເຫັນ ແຕ່ໄດ້ຍັງເຫັນ. ມັນເກັ່ງແລ້ວ ເອື້ອຍມາແລ້ວ ໂທລະສັບເອື້ອຍມັນເຫັນ. ສະບາຍດີປ້າລຸງ ນັກແສບຕາກ້ອງ. ໃຜຊິມາຈັບຕິ ເຮົາຈັບບໍ່ເປັນ. ຈັບຫັ້ນແຫຼະ ຖອກລົງນີ້ວ່າ ໜ້າຈັບເດ້. ຈິກກີ້ ເອີຍ ປາກດັງມາ. ຈິກກີ້ຂ້ອຍກໍຖອກເລີຍ. ຖອກໃນນີ້ຈ້ະ ຖອກ ຜົມຈະຖອກແລ້ວ ບໍ່ໄດ້ຈັກເທື່ອ. ມັນລົງ ນ້ຳເຕັມເລີຍນະ. ມັນລົງແຮງ. ມັນລົງແຮງບໍ່? ເປີດລຶກທັງທັງໆ ບໍ່ ຈັບ. ຕອນນີ້ເມື່ອຍໂວ້ຍ. ເມື່ອຍແລ້ວ. ວ່ານີ້ຢາກເຂົ້າມາກິນຂະໜົມ. ພັບໄວ້ ພັບໄວ້ ໃສ່ ພັບສາຍມັນເອົາໄວ້ເດີ ໝ່ອງອ້າຍພັບນະ ພັບໄວ້. ບໍ່ ຈັບຂຶ້ນມາດີໆ. ຈັບໄວ້ຊັ້ນແຫຼະ. ມັນບໍ່ຮອດນຳເນາະ. ຈັບເດີ ໂອ້ ເຜື່ອຊິເຕັມ. ໃນນັ້ນເປັນໃດເກົ່າ. ວ້າ ຍັງບໍ່ເຕັມຢູ່ຍາຍ ວ່າສອງຖັງ ໂອ້ຍ ລຸງເພິ່ນກໍບໍ່ຢູ່ແລ້ວເດ້ ລຸງເອີຍ. ໂອ້ ເຮືອນລຸງເພິ່ນ ຍາມກາງຄືນນະ ບາງຄົນເຂົາຈະບໍ່ເປີດໄຟແມ່ເອີຍ ເປັນຕາຢ້ານ ເປັນຕາຢ້ານ. ອັນນີ້ຊິເປັນເຮືອນເຂົານ້ອງພົນ ເຮືອນເຂົາລຸງເພິ່ນ ລຸງເພິ່ນກໍບໍ່ຢູ່ແລ້ວ. ເອົາໄວ້ແຕ່ລະອາບນ້ຳໄປໝົດ. ຫຶ? ອາບນ້ຳ. ຈັກໜ້ອຍກໍສົງການນີ້ ມື້ນີ້ວັນທີ 11 ແລ້ວ. ມື້ອື່ນສົງການບໍ່? ເຈົ້າກໍຫົດນ້ຳແລ້ວຈັກໜ້ອຍນີ້. ຮະ? ຈັກໜ້ອຍເຈົ້າກໍຫົດນ້ຳແລ້ວນີ້. ຫົດນ້ຳບໍ່? ແມ່ເຮົາແບບພາເຮົາໄປຫຼິ້ນນະຢູ່. ໂອ້ຍ ຫຼິ້ນຍັງຫຼິ້ນຢູ່ນາພຸ້ນ. ພາໄປຫຼິ້ນນະຢູ່ແມ່. ສົງການນະ ໃຜຊິຫຼິ້ນແຖວເຮືອນ? ເຂົາຫຼິ້ນຢູ່ໃນ ຫຼິ້ນນະກອກສົງການນະ. ສູບນ້ຳ ມັນຈະບໍ່ຕ້ອງຫຍັງ ສູບນ້ຳແລ້ວກໍຫຼິ້ນ ເມື່ອຍຫຼິ້ນແລ້ວກໍນອນ. ບໍ່ນະ ຢາກຫຼິ້ນຢູ່ບ້ານ. ຈັບພັບໄວ້ ພັບໄວ້. ເອົາພັບເຈົ້າ. ບໍ່ ພັບໂລດ. ພັບ. ມາ ໃຜຊິຫຼິ້ນຢູ່ບອກຢູ່ບ້ານເນາະ ສົງການ. ໃຜຊິຫຼິ້ນ? ຢ່າຟ້າວອັດ ຢ່າຟ້າວອັດ ຢ່າຟ້າວອັດ. ຖ້າອີ່ແມ່ອ້ອຍອີກກ່ອນ ມັນບໍ່ທັນເຕັມ. ຢ່າອັດ ເວົ້າເດ ນ້ຳມັນຊິລົງ. ລົງແລ້ວ. ຖ້າແມ່ໄປຕັກນ້ຳອ້ອຍກ່ອນ. ມັນລົງອັນນີ້. ໂອ້ ລົງແລ້ວພຸ້ນ. ເອີ ບໍ່ໄດ້ຄ່ອຍເປີດໄດແລ້ວ ນ້ຳມັນລົງຕິເນາະ. ໃຫ້ບໍ່ແມ່? ໃຫ້ ໃຫ້ ຢາກກິນຂະໜົມ. ອີ່ຫຍັງກໍຂະໜົມ ວຽກບໍ່ທັນແລ້ວ ຢາກກິນຂະໜົມແຫຼະ. ໂອ້ຍ ໃຜຊິໃຫ້ກິນ? ມາ ຈັບ ເອີ ໃຜຊິກິນຂະໜົມກໍຈັບ ຂະໜົມຮ່ອນຖົງໜຶ່ງພໍ. ບໍ່ແລ້ວ. ຈັບໄປເດີ. ຈັບໄປເດີ ນ້ຳມັນຈະຂຶ້ນ. ບໍ່ ບໍ່ປຸກອະໄລ. ໂອ້ຍ ຊື້ມາຫຍັງເດ? ຊື້ພຸ້ນລະ ພຸ້ນຊິພາໄປຊື້ຢາພຸ້ນລະ ໄປຊື້ເອົາໄວ້ເດ້. ເບິ່ງ ເຕັມແລ້ວຍາຍ? ຍັງ. ໂອ້ຍ ວ່າເຕັມແລ້ວ. ໂອ້ ເພື່ອຊິເຕັມກະໂດະ. ເອີຍ ຊື້ພວກແລ້ວແກງແລ້ວລະ ຊື້ບໍ່ໄດ້ແກງກໍຢູ່ທຳນານະ. ຫຍັງແຊບ ຮະ? ບໍ່ເຕັມຍາຍເອີຍ ເຂົ້າສອງຖັງ ບໍ່ເຕັມນີ້ເປີດບໍ່ໄດ້ເລີຍບໍ່? ມັນກໍບໍ່ຂຶ້ນເນາະ. ຕ້ອງຖ້າມັນເຕັມຢ່າງດຽວ ມັນຈຶ່ງຊິຂຶ້ນ. ບໍ່ຕ້ອງເອົາອອກນີ້ ແຕ່ບໍ່ຮູ້. ເຕັມແລ້ວນະ ກະຖ້ານ້ຳເບິດຜູ້ນີ້ເຕັມເບິດສຸດແລ້ວບໍ່ແມ່? ນັ້ນແທ້ຫວາ. ເຖິງເຖິງເນາະ. ເດືອດ ມາເຕັມຊະແຊບເອີຍ. ໄປຕັກມາອີກເລີຍ ພໍແລ້ວຍາຍ. ມັນກະໄຫຼລົງເລື້ອຍ ມັນຊິເຕັມຈັ່ງໃດ ມັນຊິເຕັມເນາະ. ເວົ້າ ເຈົ້າໃຫ້ແຕ່ລະເທື່ອມັນກະເຕັມຢູ່. ນ້ຳເບິດ ມັນເບິດແລ້ວບໍ່ແມ່ນ? ມັນລົງແຮງ. ເຮັດ ເຮັດ ຍັງບໍ່ເຕັມ ເບິດໄປແລ້ວລຸງເອີຍ ສອງຖັງ. ເອີ ຍັງບໍ່ແລ້ວຢູ່. ຈັບພັບໄວ້ ພັບໄວ້ໄດ້ ພັບໄວ້. ເປັນຈັ່ງໃດບໍ່ລຸງ ຊິຕິດຢູ່ບໍ່? ມັນຊິອອກຢູ່ບໍ່? ເປັນຕາຢ້ານມັນອອກຢູ່ນ້ຳນະ. ປິດນັ້ນ ນ້ຳບໍ່ພໍ. ຮະ? ປິດ ປິດ ປິດວ່າຊັ້ນ. ເບິດລະນ້ຳນະແມ່. ເອົານ້ຳໃສບັດນີ້? ຮະ? ຊິເອົານ້ຳຢູ່ໃສ? ເດ້ ເຮືອນເຂົາລົງເຟສພຸ້ນ. ກະຕຸກ ກະຕຸກອັນນີ້ ກະຕຸກນີ້ກິນ. ເອີ ນ້ຳບໍ່ພໍ ດຽວຊິໄປເອົານ້ຳກ່ອນ ພໍ່ລຸງເອີຍ. ແມ່ໄປເອົາຢູ່ນີ້. ເອີ ເອົາຕຸກໜຶ່ງເນາະ ຂ້ອຍນະ. ເອີ ເອົາຕຸກໜຶ່ງ. ນ້ຳບໍ່ພໍບາດນີ້.